ທັກທາຍສະບາຍດີ ມື້ນີ້ເຮົາ ໄຜຍັງ ເອົ້າ ຍັງສີ່ໂຕນີ້. ໄກ່ອີດາ ໂຕນີ້ນີ້ ຄົນອື່ນເດ້ ຄືບໍ່ເຫັນ? ລວນບອຍເດີພີ່ນ້ອງເອີຍ. ໂອ້ຍ ບອຍ ມາ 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 ມາ. ໂອ້ ບອຍເຈາະເວີຍ. ມັນເປັນຈັ່ງໃດນີ້ ມັນຄືເອົາອອກບໍ່ໄດ້. ໂອ້ ໃສ່ເນາະ ຂ້ອຍເຫັນກະປຸກເກືອເນາະ. ມີຢູ່. ໂອ້ ມາ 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 ມາ. ໝູໂນເດ ສະມາເລຮອມໄວ້ຫາ ໂນເດ ອາໝູເອີຍ. ໂອ້ ໂອ້ໂຫເດີ. ມັນມາໄດ້ ໝໍດອກະໄດ້ ແນ່ໄກ່ໄດ້ເດີ ບັນໄກ່ເດີ ເອົາອອກເດີ. ໂຕແມ່ເນາະ ແຕ່ວ່າປີນີ້ເພິ່ນບໍ່ທັນໄດ້ເກີດ ທັນໄດ້ອອກລູກແຕ່ປີກາຍ. ສະພານອັນນີ້ ໂນເດ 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 ໂນເດ. ໃຊ່ ປະຈັງໂນຕິ. ໂອ້ ງາມເດີໂຕນີ້ເດີ. ເດືອນ 6 7 8 ໜ້າຈະເດືອນ 7 ຊ້ຳ 7 8 9 10 11 12 5 ເດືອນປາຍ 6 ເດືອນ ເພາະເພິ່ນເກີດທ້າຍກວ່າໝູ່ ແຕ່ບາດນີ້ແມ່ເພິ່ນມານແລ້ວ ລູກເພິ່ນໃຫຍ່ເນາະ. ໂຕແມ່ງາມໆ ພີ່ນ້ອງ. ເພີ້ຍ ໄປຈັບບອຍອອກໜ່ອຍເພີ້ຍ. ປາກະເພພີ່ນ້ອງ ດຳໝົດແລ້ວເນາະ. ນີ້ ໜ່ວຍບໍ່ທັນໄດ້ສຸກຊ້ຳ ມັນຈະດຳກ່ອນ. ກະເພປີນີ້ມັນຈະເປັນຈັ່ງຊີ້ພີ່ນ້ອງ. ເພາະວ່າຝົນມັນຫຼາຍ ບໍ່ມີແດດ ກໍເລີຍດຳ. ແຕ່ວ່າມັນບໍ່ສຸກ ມັນຈະດຳກ່ອນ ດຳແລ້ວມັນກໍຄຸ. ປີນີ້ຄຸຫຼາຍພຸ້ນ. ໝາກກາເຟບໍ່ງາມເນາະ ຝົນຫຼາຍແຮງ. ປ້າ ໝາກກາເຟກາງ ພຸ້ນບັກໃຫຍ່ ບັກໃຫຍ່. ອັນນີ້ກາເຟກາງພີ່ນ້ອງ ແຕ່ວ່າຍັງຂຽວຢູ່ປີນີ້ ເດືອນໜ້າກໍຄືຊິໄດ້ເກັບ. ກາເຟກາງ ກາເຟນ້ອຍ ອາຣາບິກາ. ກອງຂີ້ບັກໃຫຍ່ ບັກໃຫຍ່. ຄອກງົວອັດປະຕູ.